ຜູ້ໃດຊິວ່າຂ້ອຍເປັນບ້ານນອກເຂົ້າໃນເມືອງ ຂ້ອຍກໍຍອມຮັບເດີຊຸມເຈົ້າເດີ ເພາະວ່າຂ້ອຍມາຈາກບ້ານນອກອີ່ຫຼີເນາະ. ຄລິບນີ້ຈະແມ່ນຂ້ອຍມີຄວາມສຸກຫຼາຍ ແລະກະເຫັນຫຼາຍສິ່ງຫຼາຍຢ່າງ ຊຸມເຈົ້າເອີຍ. ປະເທດໄທຈະແມ່ນເພິ່ນຈະເລີນຮຸ່ງເຮືອງອີ່ຫຼີເນາະ. ແນມໄປແນມມາທາງໃດກະເຫັນແຕ່ຕຶກ ເຫັນແຕ່ຄອນໂດ ຊຸມເຈົ້າເອີຍ. ແຕ່ຍັງນ້ອຍເຄີຍເຫັນແຕ່ໃນໂທລະທັດເນາະທຸກຄົນ ຫຼືວ່າທີວີນັ້ນເອງ. ບໍ່ຄິດບໍ່ຝັນເລີຍວ່າເຮົາຊິໄດ້ມາທຳງານຢູ່ພີ້. ຈັ່ງໃດກະຂໍຂອບຄຸນພື້ນແຜ່ນດິນໄທເນາະ ທີ່ເຮັດໃຫ້ເຮົາມີບ່ອນທຳມາຫາກິນ ຊຸມເຈົ້າເອີຍ. ເປັນປະເທດໄທທີ່ໜ້າຮັກແຮງເນາະ. ຖ້າເຮົາບໍ່ໄປສ້າງຄວາມເດືອດຮ້ອນ ໄປຢູ່ໃສເຮົາກໍຢູ່ໄດ້ສະບາຍເດີຊຸມເຈົ້າ. ອີກຢ່າງປະເທດເພິ່ນກໍຈະເລີນຮຸ່ງເຮືອງແຮງ. ຄືຕົວຢ່າງຂ້ອຍນີ້ເນາະ ໄປໃສມາໃສນີ້ ຂ້ອຍກໍຊິນັ່ງແຕ່ລົດ MRT ຫຼືວ່ານັ່ງລົດເມນັ້ນເອງຊຸມເຈົ້າ ເພາະວ່າຄ່າລົດເພິ່ນຖືກແຮງເນາະ. ແລ້ວແຕ່ສາຍທີ່ເຮົາຈະໄປ ຫຼືວ່າໃກ້ໄກ ລາຄາເພິ່ນກໍຄິດຕາມນັ້ນເນາະ. ເງິນບໍ່ເຖິງ 100 ບາດ ເຮົາກໍສາມາດໄປກັບໄດ້ສະບາຍແຫຼະຊຸມເຈົ້າເອີຍ. ກໍຄືຂອງຂ້ອຍນີ້ເນາະ ນັ່ງມາຕັ້ງແຕ່ສຸດທິສານ ສະຖານີສຸດທິສານ ຈົນເຖິງສະຖານີປິ່ນເກົ້າ ພຽງແຄ່ 45 ບາດເອງທຸກຄົນ. ໄປກັບກໍ 90 ບາດເອງເນາະ. ຄ່າລົດບໍ່ເຖິງຮອດ 100. ແຕ່ຖ້າສົມມຸດວ່າເຮົານັ່ງລົດເມເນາະ ມາຈາກພະລາມ 9 ມາລົງພະລາມ 7 ຄ່າລົດແຮງຊິຖືກເຂົ້າໄປອີກຊຸມເຈົ້າ ແຄ່ 8 ບາດ. ຖ້າສົມມຸດວ່າເຮົາໄປນັ່ງຢູ່ສະຖານີພະລາມ 7 ຕໍ່ມາສະຖານີບ່ອນປິ່ນເກົ້ານີ້ ເຮົາກໍພຽງແຄ່ 16 ບາດເອງຊຸມເຈົ້າ. ໂຄດຖືກເລີຍເນາະຄ່າລົດ. ແບບນີ້ແຫຼະ ໄປໃສມາໃສກໍສະດວກສະບາຍ. ແນມໄປທາງໃດກໍເຫັນແຕ່ຕຶກ ເຫັນແຕ່ຄອນໂດຊຸມເຈົ້າເອີຍ. ປະເທດໄທເປັນປະເທດທີ່ວ່າຈະເລີນຮຸ່ງເຮືອງແຮງເດີຊຸມເຈົ້າເດີ. ໄປໃສມາໃສກໍຈັ່ງແມ່ນສະດວກສະບາຍຄັກຊຸມເຈົ້າເອີຍ. ເງິນບໍ່ເຖິງ 100 ບາດ ເຮົາກໍສາມາດໄປເຖິງຈຸດໝາຍທີ່ເຮົາຢາກໄປໄດ້ເນາະ. ນີ້ກໍຂອບຄຸນປະເທດໄທຫຼາຍໆເດີ.